ສະບາຍດີນ້ອງໆນັກຮຽນນັກສຶກສາໝົດທຸກຄົນ. ມື້ນີ້ອາຈານຈະມາແກ້ບົດຝຶກຫັດສຳລັບວິຊາຟີຊິກຢູ່ໃນຊັ້ນ ມ.5 ເນາະ ຕໍ່ຂໍ້ທີ 14. ຂໍ້ທີ 14 ນີ້ມັນຈະເປັນຂໍ້ທີ່ສັບສົນໜ້ອຍໜຶ່ງເນາະ ເພາະວ່າມັນມີເລກຈຸດແລ້ວກໍຕົວເລກໃຫຍ່ໆ. ຂໍ້ 14 ນີ້ເພິ່ນເວົ້າວ່າ ປ່ອຍກ້ອນຫີນໃຫ້ຕົກຕາມລຳພັງທີ່ໜ້າຜາ ພາຍຫຼັງຕົກລົງໄດ້ 4 ວິນາທີເນາະ ໄດ້ຍິນສຽງກັບຄືນ ໄດ້ຍິນສຽງກ້ອນຫີນເນາະ ກະທົບໃສ່ພື້ນ ກ້ອນຫີນກະທົບໃສ່ພື້ນເນາະ. ໝາຍຄວາມວ່າພາຍໃນ 4 ວິນາທີນີ້ ວັດຖຸຕົກລົງແລ້ວກະກັບຄືນມາແມ່ນ 4 ວິນາທີເນາະ. ແລ້ວກະມັນຈະມີເວລານີ້ແມ່ນເວລາທັງໝົດແມ່ນ 4 ວິ ແຕ່ມັນຈະມີເວລາຕົກລົງໄປຫາພື້ນ ແລ້ວກະສົ່ງສຽງຈາກພື້ນມາຫາຜູ້ສັງເກດການເນາະ. ຖ້າຄວາມໄວຂອງສຽງໃນອາກາດນີ້ແມ່ນ 330 ແມັດຕໍ່ວິ ແລະ ກຳນົດເອົາຄ່າຄວາມເລັ່ງຕົກຕາມລຳພັງນີ້ແມ່ນ 9.8 ແມັດຕໍ່ວິກຳລັງສອງ. ຖາມວ່າໜ້າຜານີ້ສູງເທົ່າໃດ? ຖາມວ່າໜ້າຜານີ້ສູງເທົ່າໃດ? ເບິ່ງນຳກັນເນາະ. ອັນນີ້ອາຈານຈະແກ້ໄວ້ກ່ອນເນາະ. ຍ້ອນຫຍັງຂໍ້ນີ້ອາຈານຈຶ່ງແກ້ໄວ້ກ່ອນ ແລະ ຈຶ່ງບໍ່ມີການແກ້ໄປນຳກັນເນາະ? ເພາະວ່າຕົວເລກນີ້ມັນຫຼາຍໂພດເນາະ, ຕົວເລກນີ້ຫຼາຍສຸດເລີຍ. ຄຳນວນມາຫຼາຍໂຕ ຫຼາຍເທື່ອລະ ມັນຈະບໍ່ມີໂຕທີ່ສິ້ນສຸດເທື່ອລະ. ອາຈານຈຶ່ງເລີຍແກ້ປະໄວ້ແບບນີ້ກ່ອນ ລະອາຈານຈຶ່ງມາອະທິບາຍຢ່າງດຽວເນາະ. ບາດນີ້ຂໍ້ນີ້ ສຳລັບຂໍ້ນີ້ເນາະ ຂໍ້ 14 ນີ້ ສິ່ງທີ່ເຮົາຮູ້ນີ້ແມ່ນ T ທັງໝົດນີ້ແມ່ນເທົ່າກັບ 4 ແລ້ວກະ VS ນີ້ແມ່ນໝາຍຄວາມວ່າ V ຂອງສຽງເນາະ ເທົ່າກັບ 33 ແມັດຕໍ່ວິ ແລະ G ນີ້ເທົ່າກັບ 9.8 ແມັດຕໍ່ວິກຳລັງສອງ ແລ້ວກໍຊອກຫາລວງສູງ H ຂອງໜ້າຜານີ້ແມ່ນສູງເທົ່າໃດ? ຈາກບົດເລກເຮົາມີເນາະ ເຮົາມີກໍຄື T ນີ້ເທົ່າກັບ T1 T1 ນີ້ແມ່ນໝາຍຄວາມວ່າວັດຖຸຕົກ ຕົວຢ່າງຄືເນາະ ໜ້າຜາສູງສ່ຳນີ້ຊະເນາະ ຜູ້ສັງເກດການຢູ່ເທິງນີ້ ແລ້ວກໍປ່ອຍກ້ອນຫີນຕົວນີ້ຕົກລົງມາ ຕົກລົງມາຮອບພື້ນ ພື້ນຢູ່ນີ້ ຕົວຢ່າງມາຮອບພື້ນນີ້ ແມ່ນ ຕົວນີ້ແມ່ນ T1 ເນາະ ເວລາວັດຖຸລົງມານີ້ແມ່ນ ອັນນີ້ແມ່ນ T1 ໝາຍຄວາມວ່າແມ່ນ T1 ແຕ່ບາດນີ້ເວລາທີ່ສົ່ງສຽງກັບຄືນໄປຫາຜູ້ສັງເກດການນີ້ແມ່ນ T2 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 ຫຼັງຈາກກະທົບໃສ່ພື້ນນີ້ແລ້ວ ມັນຈະສົ່ງສຽງກັບຄືນໄປຫາຜູ້ສັງເກດຢູ່ເທິງນີ້ ຫຼືຢູ່ໜ້າຜານີ້ ຫຼືຢູ່ເທິງຜານີ້ເນາະ ມັນຈະແມ່ນ T2 ແຕ່ບາດນີ້ T1 ວັດຖຸຈະຕົກລົງມາ ແບບວ່າຕົກຕາມລຳພັງເນາະ ແບບວ່າຕົກຕາມລຳພັງ. ຖ້າວ່າວັດຖຸຕົກຕາມລຳພັງລະ ເຮົາຮູ້ວ່າສູດຂອງມັນແມ່ນເທົ່າກັບ V0 ຄູນ T ແລ້ວກະບວກກັບ 1 ສ່ວນ 2 GT ກຳລັງສອງ. ແຕ່ຄວາມໄວທຳອິດຢູ່ຈຸດເລີ່ມປ່ອຍ ຫຼືຢູ່ເທິງຜານີ້ ມັນຈະບໍ່ມີເຫຼືອເທົ່າ 0 ສະນັ້ນເຮົາຈຶ່ງຖອນເອົາ T1 T1 ເທົ່າກັບຮາກຂັ້ນສອງຂອງ 2H ສ່ວນໃຫ້ G ຮາກຂັ້ນສອງນີ້ໝາຍຄວາມວ່າ T1 ກຳລັງສອງນີ້ ເວລາເຮົາຖອນເອົາ T ລ້າໆ ມັນຈະເທົ່າກັບຮາກຂັ້ນສອງຂອງ 2H ສ່ວນ G. ອັນນີ້ແມ່ນ T1 ແລ້ວບາດນີ້ເມື່ອກ້ອນຫີນນີ້ກະທົບໃສ່ພື້ນ ແລ້ວກໍສົ່ງສຽງໄປຫາຜູ້ສັງເກດເນາະ ຫຼືໄປຫາຜູ້ປ່ອຍກ້ອນຫີນຈາກໜ້າຜານີ້ລົງມາ ແລ້ວຕົວນີ້ມັນຈະຕົກລົງມາເນາະ ຫຼັງຈາກສົ່ງສຽງແຕ່ນີ້ມາຫາຜູ້ສັງເກດ ສະແດງວ່າສຽງນີ້ມັນຈະເຄື່ອນທີ່ຊື່ເລີຍ. ສະນັ້ນ ການເຄື່ອນທີ່ຂອງສຽງຕົວນີ້ມັນຈຶ່ງແມ່ນການເຄື່ອນທີ່ຊື່ສະເໝີເນາະ. ສະນັ້ນຈຶ່ງນຳໃຊ້ສູດ S ເທົ່າກັບ V ຄູນ T ແຕ່ບາດນີ້ມັນຈະມີລວງສູງເນາະ ມັນຈະມີລວງສູງ ຫຼືສຽງນີ້ເຄື່ອນທີ່ຕາມລວງສູງນີ້ ເຮົາຕ້ອງໃຊ້ H ນີ້ເທົ່າກັບ V ຂອງສຽງຄູນໃຫ້ T2 ນີ້. ບາດນີ້ເຮົາຈຶ່ງຖອນເອົາ T2 ເທົ່າກັບ H ສ່ວນໃຫ້ VS ແລ້ວຈຶ່ງເອົາ T1 ແລ້ວກໍ T2 ນີ້ໄປແທນໃສ່ສົມຜົນທີ 1 ນີ້. ເຮົາໄດ້ T ເທົ່າກັບຮາກຂັ້ນສອງຂອງ 2H ສ່ວນໃຫ້ G ບວກໃຫ້ H ສ່ວນໃຫ້ VS ແລ້ວກໍຈຶ່ງປ່ອຍເນາະ ຕົວນີ້ເຮົາຈຶ່ງຍ້າຍຕົວນີ້ເນາະ ຍ້າຍຕົວນີ້ ຂ້າມເຄື່ອງໝາຍມາ ຍ້າຍຂ້າມເຄື່ອງໝາຍມາຫາ T ແລ້ວໄດ້ຮາກຂັ້ນສອງຂອງ 2H ສ່ວນ G ເທົ່າກັບ T ລົບໃຫ້ H ສ່ວນໃຫ້ V0 VS ນີ້ ໂຕນີ້ເຮົາຍ້າຍຂ້າມເຄື່ອງໝາຍລະ. ຫຼັງຈາກນັ້ນ ຕໍ່ມາແມ່ນໂຕນີ້ ແມ່ນເຮົາຈະຂຶ້ນກຳລັງສອງເຂົ້າທັງສອງພາກ ຂຶ້ນກຳລັງສອງເຂົ້າທັງພາກນີ້ ແລ້ວກໍພາກນີ້ພ້ອມ. ສະນັ້ນ ໂຕນີ້ມັນຈະກາຍເປັນເອກະຜົນຄວາມຈື່ ຄື A ບວກ B ທັງໝົດກຳລັງສອງ. ສະນັ້ນ ໂຕນີ້ເຮົາຈຶ່ງແຕກເປັນເອກະຜົນເນາະ ຄື A ກຳລັງສອງ ລົບໃຫ້ 2AB ແລ້ວກໍບວກໃຫ້ B ກຳລັງສອງນີ້ B ກຳລັງສອງແມ່ນ H ໂຕນີ້ ແລ້ວກໍສ່ວນໃຫ້ H ໂຕນີ້ສ່ວນໃຫ້ VS ໂຕນີ້ແມ່ນ B ຄ່າຂອງ B ເນາະ. ສະນັ້ນ ຈາກໂຕນີ້ລົງມາ ແລ້ວກໍເຮົາຈຶ່ງມາແທນຄ່າໃສ່ VS ແມ່ນ 330 ເຮົາຈຶ່ງມາແທນໃສ່ໂຕນີ້ ຈຶ່ງມາແທນໃສ່ນີ້ຄື 2 T ນີ້ແມ່ນ 4 ແລ້ວ 2 ຄູນ 4 ນີ້ອອກ 8 ເລີຍ ອາຈານຂຽນຫຍໍ້ເລີຍ. ແລ້ວບາດນີ້ T ນີ້ແມ່ນເທົ່າກັບ 4 ແລ້ວກຳລັງສອງນີ້ອອກຢູ່ 16 ເລີຍນະ. ແລ້ວກໍໂຕນີ້ຍັງຂຽນໄວ້ຄືເກົ່າ ແຕ່ G ເທົ່າກັບ 9.8 ແລ້ວຂຽນໄວ້ຄືເກົ່າ. ໂຕນີ້ມາ ໂຕນີ້ແມ່ນ ບາດນີ້ຕົວເລກໃຫຍ່ແບບນີ້ ເຮົາຈະຄູນຂຶ້ນພູຮ່ວມບາດດຽວ ແລ້ວມັນຈະບໍ່ໄດ້ ມັນຈະສັບສົນ. ສະນັ້ນ ອາຈານຈະຂຶ້ນພູຮ່ວມຢູ່ໃນເບື້ອງນີ້ກ່ອນ ຢູ່ໃນເບື້ອງນີ້ກ່ອນ ໃນເບື້ອງນີ້ກ່ອນເນາະ ຂຶ້ນພູຮ່ວມຢູ່ໃນເບື້ອງນີ້ກ່ອນ. ບາດນີ້ເຮົາມາເບິ່ງຢູ່ນີ້ ພູຮ່ວມຂອງເຮົາກໍຄື 330 ທັງໝົດກຳລັງສອງນີ້ ພໍດີອອກຢູ່ 108,900 ໂຕນີ້ມາຫານໃຫ້ 300 ໂຕນີ້ກໍຍັງອອກຄືເກົ່າ ຍັງອອກ 330 ສະແດງວ່າໄດ້ຢູ່ 330 ນີ້ ບໍ່ແມ່ນເນາະ 330 ນີ້ຄູນໃຫ້ 8 ເນາະ 330 ຄູນໃຫ້ 8 ແລ້ວກໍເອົາໂຕນີ້ 330 ກຳລັງສອງນີ້ຫານກັນ ກໍຍັງອອກຢູ່ H ຄືເກົ່າ. ສະນັ້ນ ເອົາໂຕນີ້ມາຄູນໃຫ້ 16 ໂຕນີ້ຄູນໃຫ້ 16 ແລ້ວໄດ້ໂຕນີ້. ແລ້ວບາດນີ້ພູຮ່ວມຮັກສາໄວ້ຄືເກົ່າ ເພາະວ່າຍັງຢູ່ຂ້າງນີ້ ເບື້ອງນີ້ຍັງບໍ່ໄດ້ຄິດໄລ່ເນາະ. ສະນັ້ນ ບາດນີ້ເຮົາຄູນໄດ້ໝົດແລ້ວ ໂຕນີ້ໄດ້ໝົດທຸກຢ່າງແລ້ວ ເຮົາເອົາ 9.8 ນີ້ຄູນຂຶ້ນເທິງ ຄູນໄຂວ້ກັນເນາະ ເອົາ 108,900 ນີ້ມາຄູນໃຫ້ 2 H ນີ້ສຸດທ້າຍແລ້ວມັນຈະອອກມາຕົວລຸ່ມໂຕນີ້ເນາະ ມັນຈະອອກໂຕນີ້ເນາະ ເອົາ 2 ມາຄູນໃຫ້ 108,900 ນີ້ມັນຈະອອກໂຕນີ້ ແລ້ວຄູນໃຫ້ H ຕື່ມ ແລ້ວບາດນີ້ 16 ຄູນໃຫ້ 108,900 ນີ້ຄູນໃຫ້ 9.8 ນີ້ ແລ້ວກໍພໍດີອອກໂຕນີ້ເລີຍເນາະ ພໍດີອອກໂຕນີ້. ແລ້ວບາດນີ້ເອົາ 9.8 ນີ້ມາຄູນໂຕນີ້ ແລ້ວໄດ້ຢູ່ລົບ 25,872 ແລ້ວກໍເອົາ 9.8 ນີ້ມາຄູນໃຫ້ H ກຳລັງສອງ ແລ້ວກໍໄດ້ໂຕນີ້. ຫຼັງຈາກນັ້ນແລ້ວເຮົາຈຶ່ງຍ້າຍ ເຮົາຈຶ່ງເອົາໂຕນີ້ກັບໂຕນີ້ ຍ້າຍໂຕນີ້ຂ້າມເຄື່ອງໝາຍກາຍເປັນບວກ ແລ້ວເອົາມາບວກເຂົ້າກັນ ແລ້ວກໍພໍດີອອກໂຕນີ້ເລີຍນະ ອອກໂຕນີ້ເລີຍ. ເວລານີ້ເຮົາຢາກໃຫ້ໂຕນີ້ໝົດໄປເນາະ ເຮົາຢາກໃຫ້ 9.8 ນີ້ໝົດໄປ ພໍດີເອົາ 9.8 ມາຫານໃຫ້ 9.8 ໝົດເລີຍ ພໍດີຍັງເຫຼືອແຕ່ໂຕນີ້ເນາະ ເຫຼືອແຕ່ນີ້ ເຫຼືອແຕ່ H ກຳລັງສອງ ແລ້ວບາດນີ້ເອົາ 243,672 ນີ້ມາຫານໃຫ້ 9.8 ພໍດີອອກຢູ່ 24,863.5 ເນາະ 64.4 ເນາະ ອາຈານລະ ພໍດີອາຈານປັບອອກເລີຍ ເອົາແຕ່ເລກຖ້ວນເລີຍເນາະ ເອົາ 24,864 ເຮັດນີ້ເລີຍ ແລ້ວກໍບວກໃຫ້ ແລ້ວເອົາ 17,075,520 ນີ້ມາຫານໃຫ້ 9.8 ນີ້ ພໍດີອອກຢູ່ 1,742,400 ພໍດີອອກເລີຍເນາະ. ສະນັ້ນໂຕນີ້ ອາຈານຈຶ່ງເອົາແບບນີ້ມາຄິດໄລ່ ແລ້ວກະຕໍ່ຈາກໂຕນີ້ລະ ອາຈານຈະນຳໃຊ້ສົມຜົນ ແກ້ໄປຕາມສົມຜົນຂັ້ນສອງ ຫຼືນຳໃຊ້ເດນຕາມາຄິດໄລ່ ເພື່ອຄິດໄລ່ໃຫ້ໄດ້ຄ່າຂອງ H ເນາະ. ອາຈານຈະນຳໃຊ້ເດນຕາຄູ່ ເພາະວ່າ 24,864 ນີ້ຫານ 2 ຂາດເນາະ ແລ້ວກໍເອົາມາຂຶ້ນກຳລັງສອງ ແລ້ວຈຶ່ງເອົາມາລົບໃຫ້ 1,742,400 ນີ້ ແລ້ວອອກຢູ່ 152,812,224 ນີ້ ແລ້ວຈຶ່ງເອົາມາຖອນຮາກ ແລ້ວພໍດີອອກໂຕນີ້ເລີຍ ອອກຢູ່ 12,364 62. ຍ້ອນຫຍັງໂຕນີ້ອາຈານຈຶ່ງໃຊ້ແຕ່ລົບ? ຖ້າວ່າໃຊ້ບວກແລ້ວພໍດີອອກຢູ່ 24,000 ສະແດງວ່າໂຕນັ້ນບໍ່ຖືກແລ້ວ. ໜ້າຜາໂຕນີ້ມັນຈະຕົກ ມັນຈະບໍ່ແມ່ນສູງແຕ່ 24,000 ແມັດພຸ້ນ ມັນຫຼາຍໂພດ. ມັນຈະບໍ່ຮອດ. ຖ້າວ່າໃຊ້ແຕ່ 4 ວິນາທີເນາະ ໃຊ້ແຕ່ 4 ວິນາທີ ມັນຕ້ອງແມ່ນ 70 ຫຼື 60 ປາຍນີ້ໜ້ອຍໜຶ່ງ ມັນຈຶ່ງຖືກເນາະ ເພາະວ່າຫຼັງຈາກເວລາເຮົາຖິ້ມໄປແລ້ວ ມັນຈະສົ່ງສຽງກັບຄືນ ສະແດງວ່າກ້ອນຫີນນີ້ຕ້ອງແມ່ນກ້ອນຫີນທີ່ວ່າໃຫຍ່ ແລ້ວກະເຮົາໂຍນນີ້ໄວທີ່ສຸດ ມັນຈຶ່ງ ຫຼືວ່າເຮົາຍິງໄວທີ່ສຸດແມ່ນ 70 ແມັດນີ້ ມັນຈຶ່ງໃຊ້ແຕ່ 4 ວິນາທີ ແລ້ວກະສົ່ງສຽງກັບຄືນມາຫາຜູ້ສັງເກດການເນາະ. ສະນັ້ນຄຳຕອບຂອງເຮົາທີ່ຖືກແທ້ຈິງກໍຄື H ນີ້ເທົ່າກັບ 70 ແມັດນະ ຫຼືວ່າໜ້າຜານີ້ມັນຈະສູງແຕ່ 70 ແມັດ. ສຳລັບຂໍ້ເລກຂໍ້ນີ້ນະ ຫຼືວ່າຢູ່ໃນແບບຮຽນ ມ.5 ຂໍ້ເລກທີ່ວ່າຄິດໄລ່ຍາວທີ່ສຸດ ແລ້ວກະຄິດໄລ່ເລກໃຫຍ່ທີ່ສຸດ ກໍຄືແມ່ນຂໍ້ນີ້ເນາະ ກໍຄືທີ່ອາຈານສອນຜ່ານມາ ແມ່ນຂໍ້ນີ້ແມ່ນຍາວທີ່ສຸດ ແລ້ວກະແກ້ສັບສົນທີ່ສຸດ ເພາະວ່າມັນຈະເປັນຕົວເລກທີ່ຫຼາຍ ແລ້ວກະເປັນຕົວເລກນັບແຕ່ພັນຂຶ້ນໄປເນາະ ຫຼືວ່າພັນໄປຫາລ້ານນີ້ ຕົວຢ່າງຄື 24,000 ນີ້ ຈົນມາຮອດຢູ່ 150 ລ້ານນີ້ ຫຼາຍເຕີບຕົວນີ້ນະ ມັນບໍ່ແມ່ນນ້ອຍ ຕົວເລກນີ້ມັນຫຼາຍສຸດ. ຖ້າເວລາບົດເລກແບບນີ້ອອກສຽງຮຽນເກັ່ງນີ້ ໜ້າຈະແກ້ບໍ່ໄດ້ ເພາະວ່າຕົວເລກນີ້ມັນຈະເປັນຕົວເລກທີ່ຫຼາຍ ແລ້ວກະເວລາເຮົາຄິດໄລ່ມັນຈະເສຍເວລາຫຼາຍເຕີບ ເປັນແບບລັກສະນະຄືຂໍ້ແບບນີ້ນະ. ສະນັ້ນວິດີໂອນີ້ ຂໍ້ນີ້ມັນຈະເປັນຂໍ້ທີ່ວ່າສັບສົນ ແລ້ວກະແກ້ ເວລາເຮົາແກ້ ເຮົາເຫັນຢູ່ນີ້ມັນສັ້ນໆຢູ່ ແຕ່ວ່າເວລາເຮົາຄິດໄລ່ມັນຈະເສຍເວລາຫຼາຍເຕີບ. ສະນັ້ນອາຈານຈຶ່ງບໍ່ໄດ້ອອກວິດີໂອຄິດໄລ່ພິມເທື່ອລະໂຕ ເທື່ອລະໂຕໃຫ້ເບິ່ງເນາະ ແລ້ວອາຈານຈຶ່ງເອົາພິມໄວ້ກ່ອນ ແລ້ວອາຈານຈຶ່ງມາອະທິບາຍໃຫ້ຟັງເນາະ. ສະນັ້ນວິດີໂອນີ້ຈົບພຽງແຕ່ເທົ່ານີ້. ຂໍຂອບໃຈ.